ມື້ນີ້ໄດ້ກິນເຂົ້ານຳກັນມື້ສຸດທ້າຍແລ້ວເນາະ. ປະລະກໍ ເພິ່ນຊິໄດ້ປະລະເດ້ເນາະ ເພິ່ນຊິໄປໄທລະເດ້ ຊິໄປໄທແລ້ວ. ກາເຟ ຊື້ຂອງກິນມາບັກຫຼາຍຢ່າງ ນີ້ໄປຕະຫຼາດສົດມາເດ້ ຊື້ປາອະໄລທຳໄມເຍອະແຍະມາກມາຍນະຄະ. ກິນເຂົ້າສວຍກັບເຂົ້າທ່ຽງ ບໍ່ແມ່ນ ກິນເຂົ້າເຊົ້າກັບເຂົ້າສວຍນຳກັນເດີ ເຂົ້າທ່ຽງເນາະ. ກິນເຂົ້າສວຍກັບເຂົ້າທ່ຽງ ເຂົ້າສວຍກັບເຂົ້າທ່ຽງ ສະຫຼຸບອັນດຽວກັນ ອັນດຽວກັນເນາະ ເຂົ້າເຊົ້າກັບເຂົ້າທ່ຽງອັນດຽວກັນ. ອັນນີ້ກໍມີຄວາມສຸກ ອັນນີ້ກິນໄດ້ຫົວແດ່ນີ້ລະ ມີແກງຂ້າງໃນ. ກາບສະບາຍດີ ສະບາຍດີທຸກຄົນ. ສະບາຍດີເດີທຸກຄົນ. ຊື່ນີນາເດີ. ນ້ອງເກດເດີທຸກຄົນ. ມາພົບກັບເຮົາສອງຄົນອີກແລ້ວ ຫ່າງຫາຍໄປດົນເຕີບເນາະ. ນ້ອງເກດເປັນຫຍັງຄືວ່າມາເຂົ້າກອງໄດ້ມື້ນີ້ ເນື່ອງຈາກວ່ານ້ອງເກດຫັ້ນນະ ບໍ່ໄດ້ເຮັດວຽກແລ້ວບ່ອນເກົ່ານະ. ແມ່ນ. ລອງອະທິບາຍດູ ເປັນຫຍັງຄືບໍ່ໄດ້ເຮັດວຽກຢູ່ຫັ້ນເນາະ? ແບບຜິດກັນກັບຫົວໜ້າແດ່ ແລ້ວກໍຜິດກັນນຳພະນັກງານກັນນະ ແບບຜິດກັນຍ້ອນແບບເຄື່ອງໃຊ້ເຄື່ອງແບບຕ່າງໆຫັ້ນແຫຼະ ເຮັດວຽກນຳກັນແດ່ ແລ້ວກໍແບບບໍ່ຖືກກັນນະ ແບບບໍ່ມັກກັນ ຈັກເປັນຫຍັງ ແບບມັກເວົ້າແນວນີ້ແນວນັ້ນໃຫ້ໝູ່ແບບນີ້ນະ ແລ້ວກໍເຮັດວຽກແນວໃດກໍແບບເວົ້າກັນແບບນີ້ ເວົ້າພື້ນເລື່ອງແບບນີ້ ກໍເລີຍແບບຢູ່ນຳກັນບໍ່ໄດ້ນະ ກໍເລີຍຜິດກັນ ອອກວຽກຊະແບບນັ້ນນະ. ບໍ່ແມ່ນຕົວປ່ວຍເດ້ຫວາ ແມ່ນບໍ່? ແມ່ນ ອັນນີ້ກໍປ່ວຍແດ່ ແບບຮູ້ສຶກແບບມັນວິນຫົວປວດຮາກຫັ້ນນະ ແລ້ວກໍແບບຊິເປັນລົມແບບນັ້ນນະ ວ່າເລີກວຽກມາກໍບໍ່ໄດ້ກິນເຂົ້າ ມີແຕ່ເລີກວຽກມາກໍນອນເລີຍ ໂທລະສັບກໍບໍ່ໄດ້ຫຼິ້ນ ຕື່ນມາກໍມີແຕ່ໄປວຽກ ນອນແຕ່ປະມານ 3-4 ຊົ່ວໂມງແລ້ວ ບາງເທື່ອກໍນອນບໍ່ຫຼັບ ໂຄດຮ້ອນເລີຍນະ ຢູ່ຫ້ອງຫັ້ນນະ. ຫ້ອງບໍ່ມີແອຫວາ? ບໍ່ ມີແຕ່ພັດລົມ. ໂອ້ ເປີດພັດລົມສອງອັນກໍຍັງຮ້ອນຊິຕາຍ. ຕື່ນມາຕັ້ງແຕ່ 12 ໂມງ 11 ໂມງ ອາບນ້ຳ ແລ້ວຫຼິ້ນໂທລະສັບຖ້າໄປວຽກນະ ມັນນອນບໍ່ຫຼັບ ຮ້ອນແຮງ ແອກໍບໍ່ມີ. ຕາມທີ່ນັບໄດ້ກໍຄືໄປເຮັດວຽກປະມານ 15 ມື້ ກໍເຄິ່ງເດືອນນີ້ແຫຼະ ແຕ່ວ່າອອກມາແທ້ເຂົາເຈົ້າບໍ່ຈ່າຍເງິນ. ແລ້ວບັດນີ້ນ້ອງເກດມາຫັ້ນນະ ກໍຄືບໍ່ສະບາຍເດ້ ປ່ວຍເນາະ ເພິ່ນໂທຫາຫວ່າງຕອນແລງ ມື້ວານນີ້ໄປຮັບເອົາ ເພິ່ນກໍມີອາການວິນຫົວປວດຮາກເນາະ ກິນເຂົ້າກໍບໍ່ແຊບຫັ້ນນະ ເນື່ອງຈາກວ່າເຮັດວຽກຫັ້ນເປັນວຽກກາງຄືນເນາະ ມັນກໍໜັກເກີນໄປເດ້ ຢູ່ຮ້ານອາຫານນະ ກາງເວັນນອນ ເຖິງຈະນອນແຕ່ມັນກໍບໍ່ພຽງພໍ ແລ້ວກໍມັນຮ້ອນອີກ ກໍເລີຍວ່າໄດ້ກັບມາຢູ່ກັບນີນາ ຕອນນີ້ຢູ່ຊົ່ວຄາວເບິ່ງ ຖ້າວ່າຫາວຽກໃໝ່ໄດ້ກໍຊິໄປເຮັດວຽກໃໝ່ ຖ້າວ່າຫາບໍ່ໄດ້ກໍໄດ້ຢູ່ນຳເອື້ອຍໄປກ່ອນ ແມ່ນບໍ່? ແມ່ນ. ແລ້ວກະມື້ນີ້ຫັ້ນນະ ນູນີ ນ້ອງສາວຂອງນີນາ ເພິ່ນຊິໄປໄທ ຊິບິນໄປກຸງເທບມື້ນີ້ນີ້ແລ້ວ ປະມານ 12 ໂມງກໍຊິໄດ້ໄປສົ່ງເພິ່ນຢູ່ສະໜາມບິນເນາະ ແລ້ວຕໍ່ໄປກະ 12 ໂມງເຄິ່ງເພິ່ນຊິໄປ ແລ້ວກະບັດນີ້ກະນີນາກັບນ້ອງເກດກັບນ້ອງສາຍຢູ່ກັບແມ່ສອງສາມຄົນ ແຕ່ຄັນວ່ານ້ອງເກດໄປເຮັດວຽກແລ້ວກະເອື້ອຍກະຢູ່ຜູ້ດຽວ. ນ້ອງຊາຍແທ້ບໍ່ມີເວລາຊ່ອຍເລີຍ ເພາະວ່າຕອນເຊົ້າ 7 ໂມງເພິ່ນກໍໄປວຽກ ເລີກ 4 ໂມງ 5 ໂມງໄປຮຽນຕໍ່ຮອດ 8 ໂມງເຢັນ ບໍ່ມີເວລາຊ່ອຍ ແລ້ວກໍນີນາຜູ້ດຽວ. ຊ່ວງນີ້ກໍເປັນຊ່ວງທີ່ແບບອີ່ຫຍັງມັນປ່ຽນແປງຫຼາຍຢ່າງນະ. ມື້ນີ້ອ້າຍຢູ່ໄຊຍະໂທມາວ່າແມ່ເຖົ້າ ກໍຄືແມ່ຂອງເມຍຂອງອ້າຍຂອງນີນານະ ເພິ່ນປ່ວຍກະທັນຫັນເຂົ້າຫ້ອງ ICU ແຕ່ວ່າຢູ່ໂຮງໝໍໄຊຍະຫັ້ນ ເຂົາເຈົ້າວ່າປົວບໍ່ໄດ້ແລ້ວ ກໍເລີຍວ່າຊິສົ່ງມານະຄອນຫຼວງວຽງຈັນມື້ນີ້ ໜ້າຈະເປັນຕອນແລງພຸ້ນແຫຼະ. ນີນາກໍຊິໄດ້ໄປເບິ່ງເຂົາເຈົ້າຢູ່ໂຮງໝໍເນາະ. ເພິ່ນເປັນຫຼາຍໂລກນະ ເປັນເບົາຫວານ ຄວາມດັນ ຫົວໃຈ ອີ່ຫຍັງແດ່ນະ ແບບປ່ວຍກະທັນຫັນ. ຕອນແລງກໍຊິໄປເບິ່ງເພິ່ນເນາະ. ແລ້ວບັດນີ້ລະຢາກກັບບ້ານໄປເຮັດບັດປະຈຳໂຕບໍ່? ເຮັດພາສະປອດບໍ່? ໃຈກໍຢາກເຮັດຢູ່ ເພາະວ່າແບບເຮັດເອົາໄວ້ເພື່ອ ເພາະວ່າເຮົາຊິເປີດບັນຊີນະ ທະນາຄານ. ໂອ້ຍ ເປີດບັນຊີທະນາຄານ ເປີດໄດ້ ແຕ່ບໍ່ມີເງິນໃຊ້ເທື່ອ. ແມ່ນ. ແລ້ວເທື່ອແລ້ວນີ້ກັບບ້ານໄປຫັ້ນ ເຂົາເຈົ້າວ່າອາຍຸບໍ່ຮອດເນາະ. ແມ່ນ ປະມານ 16 17 ນີ້ແຫຼະ 15 16 17 ຂຶ້ນໄປ. ສະແດງວ່າປີນີ້ກໍໜ້າຈະກັບໄປເຮັດໄດ້ ຖ້າເບິ່ງກ່ອນ ຫາເງິນໄດ້ແລ້ວກໍກັບໄປເຮັດ. ເຫັນວ່າເທື່ອແລ້ວນີ້ກໍໄປເຮັດຍາກໆເລີຍວ່າ ນາຍບ້ານກໍບໍ່ລຳຢູ່ບ້ານ ໄປເຊັນຫຍັງກໍຍາກໆ. ແມ່ນ. ເພິ່ນໄປແບບໄປປ່າ ໄປຫາຕົວຮອກ ທີ່ແບບນັ້ນ ໄປເລາະປ່າ. ເພິ່ນໄປໄຮ່ສວນກັນແລ້ວ ເພິ່ນໄປໄຮ່ໄປສວນ ບໍ່ລຳຢູ່ບ້ານ ນາຍບ້ານເຮົານັ້ນເນາະ. ແມ່ນ. ຈັ່ງຊັ້ນ ແມ່ນ ຕ້ອງໄດ້ໄປເຊັນນາຍບ້ານເດ້. ແລ້ວບັດນີ້ລະ ຊ່ວງນີ້ກໍຊ່ວງລະດູຝົນ ກໍຄິດວ່າມັນໜ້າຈະຍາກມາໃນເມືອງເນາະ. ແມ່ນ ທາງໂຄດເປື້ອນເລີຍ. ຖ້າເບິ່ງໄດ້ເຮັດວຽກຫາເງິນເກັບເງິນໄວ້ກ່ອນ ແລ້ວກະຈຶ່ງກັບໄປເຮັດບັດປະຈຳໂຕ ພາສະປອດ. ແມ່ນ. ຄືຢາກໄປເຮັດວຽກຢູ່ໄທບໍ່? ຢາກຢູ່ ຢາກໄປເຮັດວຽກຢູ່ໄທ. ຢາກເຮັດວຽກຫຍັງ? ແບບເສີບກໍໄດ້ ຫຍັງແບບນັ້ນຕ່າງໆກໍໄດ້. ເສີບອາຫານກໍໄດ້ແມ່ນບໍ່? ແມ່ນ ເຮັດຢູ່ຮ້ານອາຫານບໍ່ ແລ້ວຊ່ອຍເຂົາເຈົ້າແບບນີ້ກໍໄດ້. ຖ້າເບິ່ງກ່ອນ ຢາກໃດກ່ອນ ຢາກໄປກໍຈຶ່ງວ່າ ແຕ່ວ່າເຈົ້າເອື້ອຍກໍບໍ່ຢາກໃຫ້ໄປຢູ່ໄກຫັ້ນແຫຼະເນາະ ຢາກໃຫ້ຢູ່ມໍ່ນຳກັນ ຢູ່ບ້ານເຮົານີ້ແຫຼະ. ແຕ່ວ່າບ້ານເຮົາເຮັດວຽກພັດເງິນເດືອນມັນຢາກຖືກເນາະ ເງິນເດືອນສູງມັນຢາກຍາກ. ເບິ່ງນີ້ ນີນາມີຫຍັງຊິໃຫ້ເບິ່ງ. ອັນນີ້ມັນຂອງກິນທີ່ເຮົາເສດອາຫານເຫຼືອນະ ແມ່ຂອງນີນາກໍເອົາມາໂລະຕາກ ຕາກໃຫ້ມັນແຫ້ງ ແລ້ວເພິ່ນກໍຊິຝາກໄປບ້ານຢູ່ໄຊຍະພຸ້ນ ໄປລ້ຽງສັດ ໃຫ້ໝູໃຫ້ໄກ່ເພິ່ນກິນ. ເຮົາບອກວ່າເອົາຖິ້ມຊະ ເພິ່ນກໍບໍ່ຖິ້ມ ເພິ່ນມາຕາກແດດໄວ້ແຫ້ງຈັ່ງຊີ້ນີ້ແຫຼະ ແລ້ວກໍຈຶ່ງເອົາໄປ. ເພິ່ນຊິໄປໄຖປະແລ້ວເດີນີ້ນະ. ໂອ້ຍ ໄປຊິນັ່ງໃສເອົາເປນະ. ລົດຕຳກັນບໍ່ນີ້ ຕຳກັນ ຕຳກັບໃຜລະບັດນີ້? ອັນນີ້ຢ້ານເອົາຂຶ້ນບໍ່ໄດ້ ແລ້ວຊິເອົາໃຫ້ເຈົ້າກັບເຮືອນ ເຂົ້າໃຈບໍ່? ກິນຈະໄດ້ໝົດເງິນ 3-4 ແສນ ແຕ່ເອົາຂຶ້ນບໍ່ໄດ້ ແລ້ວຂ້ອຍຊິໃຫ້ເຈົ້າມາເອົາ. ບໍ່ໄດ້ຫວາ? ເອົາໄປບໍ່ໄດ້. ບໍ່ໄດ້. ເຂົ້າຊອຍເອົາໄປບໍ່ໄດ້. ບາຍ. ພໍດີມາແວະຊື້ເຂົ້າສານ ຊື້ເຂົ້າໜຽວໄປກິນ ກິນເຂົ້າເຈົ້າເບື່ອແລ້ວ. ແວະຊື້ຢູ່ຕະຫຼາດ. ໂອເຄ ໃຈ. ເຂົ້າເຈົ້າກໍມີແລ້ວນະ ເປັນຖົງ ຖົງລະ 5 ໂລກໍມີ. 5 ໂລເທົ່າໃດ? 5 ໂລ 145,000 ເຂົ້າເຈົ້າເບີ 1 ເດ້. ອໍ ແລ້ວອັນເປັນໂລນີ້ເດ້? ແມ່ນໆ ໂຕນີ້. ໂອ້ຍ ໜ້ອຍ. ຂອບໃຈ. ຂອບໃຈເດີ. ຂອບໃຈ. ໂດຍ ມື້ໜ້າກັນ.